Find new roads. ສະບາຍດີ, ຂໍຕ້ອນຮັບທ່ານຜູ້ຊົມເຂົ້າສູ່ໂມໂຕໂຟກັສ. ມື້ນີ້ຂ້າພະເຈົ້າພູມໃຈສະເໜີຕະຫຼາດລົດມືສອງແຫ່ງທຳອິດຂອງ ສປປ ລາວ ຂອງມະນິຍົມໂອໂຕ້ກຣຸບ ເຊິ່ງຢູ່ທີ່ສີ່ແຍກໄຟແດງສີລຳດວນນັ້ນເອງ. ເຊິ່ງມີລົດໃຫ້ທ່ານຜູ້ຊົມໄດ້ເລືອກຫຼາຍກວ່າ 200 ຄັນ ພ້ອມໂປຣໂມຊັນສຸດໆດີພິເສດໃຫ້ກັບທ່ານຜູ້ຊົມທາງບ້ານໃນປັດຈຸບັນນີ້ ນັ້ນກໍຄືດອກເບ້ຍ 0.99 ຕໍ່ເດືອນ ສາມາດຜ່ອນໄລຍະຍາວນານໄດ້ເຖິງ 3 ປີນັ້ນເອງ. ແຕ່ວ່າກ່ອນທີ່ເຮົາຈະທຳການຊື້ຂາຍລົດ, ໃຫ້ທ່ານຜູ້ຊົມໄປຟັງກ່ຽວກັບຄວາມຄຸ້ມຄ່າໃນການຊື້ລົດມືສອງກັນ. ໄປກັນເລີຍ. ກ່ອນທີ່ເຮົາຈະເບິ່ງລົດມືສອງໃນມື້ນີ້, ຂໍພາທ່ານຜູ້ຊົມມາເບິ່ງວິທີການຂັບຂີ່ລົດຊ່ວຍປະຢັດນ້ຳມັນ. ໃນສະພາວະທີ່ນ້ຳມັນແພງ, ເຮົາມາຫາວິທີການຂັບຂີ່ເພື່ອຊ່ວຍປະຢັດເງິນໃນຖົງກັນດີກວ່າ. ວິທີທີໜຶ່ງ, ມອດເຄື່ອງຍົນເມື່ອລົດຈອດຢູ່ກັບທີ່. ການດັບເຄື່ອງ ຫຼືວ່າມອດເຄື່ອງຍົນຊ່ວຍໃຫ້ປະຢັດນ້ຳມັນຫຼາຍຂຶ້ນ. ຈົນລົດຍົນລຸ້ນໃໝ່ໆຫຼາຍລຸ້ນມີລະບົບການດັບເຄື່ອງລົດຍົນໂດຍອັດຕະໂນມັດ, ຊ່ວຍສະໜັບສະໜູນເລື່ອງຂອງການປະຢັດນ້ຳມັນ. ວິທີທີສອງ, ຫຼີກລ່ຽງຂຸມຕ່າງໆ. ບໍ່ເຊື່ອກໍຕ້ອງເຊື່ອວ່າການຂັບລົດໃຫ້ປະຢັດນ້ຳມັນນັ້ນ, ສິ່ງໜຶ່ງນອກຈາກການຢຽບຄັນເລັ່ງເລື້ອຍໆ, ຊ້າໆ, ແລ້ວສະພາບພື້ນຖະໜົນທີ່ເປັນຂຸມເປັນບໍ່ ຖືວ່າເປັນອຸປະສັກຢ່າງໜຶ່ງໃນການຂັບຂີ່ລົດໃຫ້ມີຄວາມປະຢັດນ້ຳມັນ. ດັ່ງນັ້ນ, ຖ້າເປັນໄປໄດ້, ຄວນຫຼີກລ່ຽງຂຸມຕ່າງໆ ຫຼື ຜິວຈະລາຈອນທີ່ບໍ່ລາບລຽບ. ເພາະການຂັບຂີ່ລົດທີ່ຜ່ານຖະໜົນທີ່ເປັນຂຸມເປັນບໍ່ນັ້ນ ເຮັດໃຫ້ເຮົາຕ້ອງຢຽບເບກ ແລະ ເລັ່ງຢູ່ເລື້ອຍໆ, ເຮັດໃຫ້ເຄື່ອງຍົນເຮັດວຽກບໍ່ສະໝ່ຳສະເໝີນັ້ນເອງ. ນີ້ຖືວ່າເປັນຂໍ້ມູນເບື້ອງຕົ້ນ ເຊິ່ງໃຫ້ເກີດຄວາມຄຸ້ມຄ່າໃນການເລືອກຊື້ລົດມືສອງນັ້ນເອງ. ແຕ່ວ່າມື້ນີ້ຂ້າພະເຈົ້າພູມໃຈສະເໜີ Mercedes-Benz ອີກລຸ້ນໜຶ່ງ, ນັ້ນຄື C200 ເຊິ່ງເປັນລົດປີ 2010 ເປັນລົດເກັງສາມາດທີ່ຈະຂັບເຄື່ອນໄດ້ສີ່ລໍ້ Full Time. ສະມັດຖະນະຊິເປັນແນວໃດ? ເຮົາໄປເທສໄດຣຟ໌ກັນເລີຍ. ທ່ານຜູ້ຊົມ, ຕອນນີ້ເຮົາກຳລັງເທສໄດຣຟ໌ ແລະ ທົດສອບເລື່ອງຂອງຈັກຂອງ C200 ປີ 2010 Mercedes-Benz ຄັນນີ້ກໍຖືວ່າໃນເບື້ອງຕົ້ນເນາະ ການອອກໂຕຂອງຈັກຖືວ່າໃຊ້ໄດ້ທ່ານຜູ້ຊົມ, ລວມໄປເຖິງເກຍ ໃນການອອກໂຕບໍ່ມີການກະຕຸກກະຊຸດກະຊາກ ແລະ ສິ່ງສຳຄັນຈັກຂອງເພິ່ນກໍມີຄວາມນຸ້ມນວນ, ກໍຖືວ່າໃຊ້ໄດ້ທ່ານຜູ້ຊົມ. ພ້ອມກັບລະບົບຊ່ວງລ່າງ ແລະ ກະລະບົບເບຣກ, ເຊິ່ງແນ່ນອນແຫຼະ ຫຼາຍໆທ່ານອາດຈະມີຄວາມສົງໄສກ່ຽວກັບ C200 ຄັນນີ້ເນາະ, ເຊິ່ງເປັນລົດທີ່ສາມາດຂັບເຄື່ອນສີ່ລໍ້ Full Time ເຮັດໃຫ້ໃນການຂັບຂີ່ມີຄວາມປອດໄພເປັນຢ່າງດີ ແລະ ສິ່ງສຳຄັນກາຣັນຕີດ້ວຍ Mercedes-Benz ຢູ່ແລ້ວ. ທ່ານຜູ້ຊົມ, ໃນການເລືອກລົດມືສອງ, ນອກຈາກວ່າເຮົາຊິມີການທົດສອບ ຫຼືວ່າການຂັບລົດ ເພື່ອເບິ່ງເລື່ອງຂອງຈັກຂອງເກຍ, ຊ່ວງລ່າງ, ລະບົບເບຣກແລ້ວ, ສິ່ງສຳຄັນອີກຢ່າງໜຶ່ງນັ້ນກໍຄືລະບົບພາຍນອກຂອງໂຕລົດ, ໂດຍສະເພາະເລື່ອງຂອງຄິ້ວລົດ ບິນເປັນລາຍເສັ້ນລາຍດຽວກັນ, ນັ້ນໝາຍເຖິງວ່າລົດຄັນດັ່ງກ່າວບໍ່ໄດ້ຜ່ານການຕຳ ຫຼືວ່າເຮັດສີມາກ່ອນ. ສຳລັບພາຍໃນຂອງ C200 ປີ 2010 ຄັນນີ້ທ່ານຜູ້ຊົມ, ພາຍໃນໂຕລົດຄວບຄຸມດ້ວຍລະບົບໄຟຟ້າ ແລະ ເປັນເກຍໂອໂຕ້ຫົກສະປີດ, ສາມາດຂັບແບບສະປອດ ແລະ ຄອມຟອດ, ເຊິ່ງສ້າງຄວາມມ່ວນຊື່ນ ແລະ ຕື່ນເຕັ້ນໃນການຂັບຂີ່ໄດ້ຕະຫຼອດທຸກໆເສັ້ນທາງທີ່ທ່ານຜູ້ຊົມຕ້ອງການ. ຢ່າລືມທ່ານຜູ້ຊົມ ໂປຣໂມຊັນດີໆຂອງຕະຫຼາດລົດມືສອງແຫ່ງທຳອິດຂອງມະນິຍົມໂອໂຕ້ກຣຸບໃນປັດຈຸບັນ ນັ້ນກໍຄືດອກເບ້ຍພຽງແຕ່ 0.99% ຕໍ່ເດືອນ ແລະ ຜ່ອນຍາວນານໄດ້ເຖິງ 3 ປີ ພ້ອມບໍລິການຫຼັງການຂາຍ ໃຫ້ທ່ານຜູ້ຊົມໄດ້ສະບາຍໃຈ ແລະ ອຸ່ນໃຈໃນການນຳໃຊ້ລົດຂອງມະນິຍົມໂອໂຕ້ກຣຸບ. ສຳລັບມື້ນີ້ຕ້ອງຂໍຂອບໃຈ ທະນາຄານແຫ່ງ ສປປ ລາວ, ທະນາຄານພັດທະນາລາວ, ໂຮງແຮມຈຳປາສັກແກຣນໂຮເທວ, ໂຮງໝໍມຸກອິນເຕີ, ການບິນໄທ, ບໍລິສັດປິໂຕຣລຽມເທຣດດິງລາວຈຳກັດ, ບໍລິສັດເຊື້ອໄຟລາວໃໝ່ຈຳກັດ ຜູ້ນຳເຂົ້ານ້ຳມັນຢູໂຣ 4 ໃນ ສປປ ລາວ, ນິຕິພົນຄລີນິກ, ເດີນິວເວບ ແລະ ຂໍຂອບໃຈມະນິຍົມໂອໂຕ້ກຣຸບ. ສະບາຍດີ.